ສະບາຍດີທຸກຄົນ, ມື້ນີ້ຂ້ອຍໄດ້ປາມາສີ່ໂຕ. ປາກະແມ່ນອີ່ພໍ່ຊື້ມານຳນ້າສາວ, ນ້າສາວໄປຕຶກມາຕັ້ງແຕ່ຕ່າງລັດໂອໄຮໂອ. ປາໂຕນີ້ຫັ້ນແມ່ນຈະມີໄຂ່ເກືອບວ່າແມ່ນທຸກໂຕ, ແລ້ວກະຊິມາເຮັດໝົກໝໍ້ ມາຄົວປາ. ແລ້ວຕອນຄົວປາ ລ້າງປາແມ່ນຫຍັງ ຂ້ອຍບໍ່ໄດ້ຖ່າຍໃຫ້ເບິ່ງ. ຕອນນີ້ຕຽມເຄື່ອງໄວ້ລະ ແລ້ວກະຊິມາເຮັດໝົກໝໍ້ ເພາະວ່າບໍ່ມີໃບຕອງ ກະຊິມາເຮັດແບບວິທີລວດລັດຕັດຕອນແບບງ່າຍໆ. ເຄື່ອງກະຊິບໍ່ມີຫຍັງຫຼາຍ ປະມານນີ້ ກະຕຳພວກຫົວສີໄຄ ຂ່າ ຂີງ ຫອມແດງໃສ່ກັນ ແລ້ວກະໃບຂີ້ຫູດ ໃບມະກູດຫັ້ນແຫຼະເນາະ ໃສ່ກັນແລ້ວ ແລ້ວຂົ້ວແລ້ວ ແລ້ວກະເອົາປາລົງໄປໃສ່ ເອົານ້ຳໃສ່ໜ້ອຍໜຶ່ງ ເຮົາກະປຸງເຄື່ອງ ມີປາແດກ ແປ້ງນົວ ເກືອໜ້ອຍໜຶ່ງ ຕາມທີ່ເຮົາມັກລົດຊາດຫັ້ນແຫຼະເນາະ. ແລ້ວແລ້ວກະຈະເປັນປະມານນີ້ ໜ້າຕາກະໄດ້ໝົກໝໍ້ແຊບໆ ຫອມໆ ຫອມເຄື່ອງ ບໍ່ໄດ້ກິ່ນຄາວປາເລີຍ ເພາະວ່າຂ້ອຍໃສ່ເຄື່ອງຫຼາຍ. ຫອມຜັກຊີ ຫອມເຄື່ອງເທດທີ່ເຮົາໃສ່ຫັ້ນແຫຼະເນາະ. ຈ້ຳກັບເຂົ້າໜຽວນີ້ ບອກວ່າສຸດຍອດແຊບ. ຂ້ອຍບໍ່ໄດ້ຖ່າຍຕອນທີ່ວ່າຂ້ອຍເອົາປາໃສ່ໝໍ້ໃຫ້ເບິ່ງ ເພາະວ່າຂ້ອຍບໍ່ໄດ້ມີໃຜຖ່າຍໃຫ້. ຂາຕັ້ງກ້ອງກະບໍ່ມີເນາະ. ໝົກໝໍ້ກະຊິເປັນປະມານນີ້ເລີຍ ບໍ່ຕ້ອງໄດ້ໃຊ້ວິທີລີຕອງອີ່ຫຍັງຫຼາຍ ລວດລັດຕັດຕອນງ່າຍໆ. ຖ້າຫາກບໍ່ມີໃບຕອງ ເຮົາກະເຮັດແບບນີ້ເອົາ ກະຄືບໍ່ໄດ້ຍາກ ແລ້ວກະແຊບພ້ອມ. ກິນກັບເຂົ້າໜຽວນີ້ ຈ້ຳກັບເຂົ້າໜຽວຄືແຊບ ຄັນຖ້າຄົນມັກກິນປາ. ໂອເຄເດີທຸກຄົນ ພໍ້ກັນໃໝ່ວິດີໂອໜ້າ ບາຍບາຍ.